ຂໍ້ສັງເກດຂໍ້ໜຶ່ງເນາະ 跟一样 ກັບ 不一样 ແປວ່າຄືກັນກັບບໍ່ຄືກັນ. ໃນພາສາຈີນຈະໃຊ້ໂຄງສ້າງ 跟 ຈຸດໆໆ 一样 ແລ້ວກໍ 不一样 ໃນການປຽບທຽບ. ມາເບິ່ງຕົວຢ່າງ 你头发的颜色跟中国人一样. ສີຜົມຂອງເຈົ້າຄືກັບຄົນຈີນ. 你的汉语水平跟中国人一样. ລະດັບພາສາຈີນຂອງເຈົ້າຄືກັບຄົນຈີນ. 我的字典跟你的一样. ວັດຈະນານຸກົມຂອງຂ້ອຍຄືກັນກັບວັດຈະນານຸກົມເຈົ້າ. 你的眼睛鼻子跟中国人不一样. ຕາຂອງເຈົ້າ ຕາດັງຂອງເຈົ້າບໍ່ຄືກັບຄົນຈີນ. ຂໍ້ສອງ 别 ຈຸດໆ 了 ແປວ່າຢ່າ. 别 ຈຸດໆ 了 ສະແດງເຖິງການຫ້າມ ຫຼື ບໍ່ໃຫ້ກະທຳສິ່ງໃດສິ່ງໜຶ່ງ. ຕົວຢ່າງທີໜຶ່ງ 别开玩笑了 ຢ່າເວົ້າຕະຫຼົກ. 别睡觉了 ຢ່ານອນ. 别剪了 ຢ່າຕັດ. ການຝຶກຮູບປະໂຫຍກ ໜຶ່ງ 你头发的颜色跟中国人一样. ສີຜົມຂອງເຈົ້າຄືກັບຄົນຈີນ. 你的 ຈຸດໆໆ 跟一样 ແປວ່າເຈົ້າກັບຄືກັນ. ມາເລືອກເອົາຮູບທີໜຶ່ງ 眼睛 ຕາ 你妈妈的 ແມ່ຂອງເຈົ້າ. 鼻子 ດັງ 你爸爸的 ພໍ່ຂອງເຈົ້າ. ຮູບທີສາມເນາະ 毛衣 彰化的 毛衣 ເປັນເສື້ອແລ່ນ 彰化 ຂອງ 彰化 ເນາະ. ຂໍ້ທີສອງ 别开玩笑了 ຢ່າເວົ້າຕະຫຼົກ. 别了 ຈຸດໆ ນັ້ນແຫຼະ 了 别 ຕົວນີ້ເຮົາມາເລືອກເອົາຄຳປະໂຫຍກທີໜຶ່ງເນາະ 上网 ແມ່ນຫຼິ້ນອິນເຕີເນັດ ມາເຕີມໃສ່ເນາະ ຕົວໜັງສືສີແດງ 开玩笑 ນີ້. 睡觉 ນອນ. 租房子 ເຊົ່າຫ້ອງແຫຼະ.